ນຳອ້າຍມີລະບໍ່ໄມ້ຫັ້ນນະ? ສົມມຸດວ່າເພິ່ນສັ່ງໃຫ້ຊື້ເລີຍ ນຳອ້າຍພໍມີລະບໍ່ໄມ້? ມີເນາະ. ຄົບເລີຍບໍ່ໄມ້ສຳລັບເຮືອນນີ້? ໄມ້ແປ້ນໄມ້ຫຍັງ? ຄົບ ໄມ້ແປ້ນໄມ້ຫຍັງກໍມີເນາະ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ຍິນດີຕ້ອນຮັບຊ່ອງອາຕູນ Channel ເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ. ມື້ນີ້ບ່າວຕູນກໍມາບ້ານນ້ອງເດີມ ແຕ່ວ່າບໍ່ໄດ້ມາຫານ້ອງເດີມພີ່ນ້ອງເອີຍ ກໍວ່າຈະມາຫານ້ອງຊິມ ເພາະວ່າມີທາງຜູ້ໃຫຍ່ໃຈດີເພິ່ນຢາກໃຫ້ມາຫານ້ອງຊິມ ກໍຄືໝູ່ຂອງນ້ອງເດີມພີ່ນ້ອງເອີຍ. ກໍມັນມີຂ່າວດີພີ່ນ້ອງເອີຍ ຂ່າວດີສຳລັບນ້ອງຊິມເນາະ ກໍຄືເພິ່ນໃຫ້ມາຖາມເລື່ອງເຮືອນ ຫຼື ບ້ານຂອງນ້ອງຊິມ ເພາະວ່າທາງຜູ້ໃຫຍ່ໃຈດີເພິ່ນຢາກຊ່ອຍເນາະ ຢາກຊ່ອຍນ້ອງຊິມ ບໍ່ວ່າແຕ່ສັງກະສີບໍ ໄມ້ແປ້ນຈັ່ງຊີ້ ຕີນເສົາບໍ ຈັ່ງຊີ້. ແນ່ນອນ ບ່າວຕູນຊິໄປຖາມ ຊິໄປເບິ່ງບ່າວຕູນຜູ້ດຽວ ບ່າວຕູນນີ້ມັນຈະບໍ່ລະອຽດພີ່ນ້ອງເອີຍ. ແນ່ນອນຕ້ອງຫາຊ່າງໄປນຳ ນັ້ນກໍຄືອ້າຍຊ່າງແດງເນາະ. ໂອເຄ ມີແຕ່ວ່າຊິໄປຫາຊ່າງແດງເລີຍ ເພິ່ນເຮັດຫຍັງຢູ່ຕອນນີ້. ແຕ່ວ່າດີລະ ເພິ່ນມານາ ກໍຄືມາຢູ່ຖຽງ ຖຽງນາເນາະ. ເພາະວ່າບ່າວຕູນນີ້ໂທຫາລາວ ລາວວ່າຢູ່ນາເນາະ. ໂອເຄ ແຕ່ວ່າໄປຫາອ້າຍຊ່າງແດງເລີຍ ໄປ. ເນາະ ນີ້ກໍຄືຖຽງຂອງຊ່າງແດງພີ່ນ້ອງເນາະ. ຖຽງກໍສ່ຳເຮືອນເລີຍ ເພິ່ນເຮັດ ເພິ່ນວ່າເພິ່ນຊິມາຢູ່ນີ້ເລີຍເນາະ. ເອົາ ກໍຕ້ອງຂໍບອກຈັ່ງຊີ້ກ່ອນເດີເນາະພີ່ນ້ອງເນາະ ເພາະວ່າໂທລະສັບບ່າວຕູນມັນບໍ່ມີໄມພີ່ນ້ອງເນາະ. ປົກກະຕິມັນເອົາໂທລະສັບອ້າຍບ່າວນົງມາຖ່າຍ ແຕ່ວ່າຕອນນີ້ໂທລະສັບອ້າຍບ່າວນົງໄຟເບິດພີ່ນ້ອງເອີຍ. ບ່າວຕູນກໍເລີຍເອົາໂທລະສັບບ່າວຕູນເອງມາຖ່າຍ ແຕ່ວ່າບໍ່ມີໄມ. ຖ້າວ່າບໍ່ໄດ້ຍິນສຽງບ່ອນໃດກໍຕ້ອງຂໍໂທດຂໍອະໄພນຳຫຼາຍໆເດີເນາະ. ແມ່ນແຕ່ແນວໃດກໍບ່າວຕູນຊິສະຫຼຸບທ້າຍຄລິບເນາະ. ບາງເທື່ອວ່າຖ່າຍອ້າຍຊ່າງບໍ່ໄດ້ຍິນສຽງຈັ່ງຊີ້ ກໍບ່າວຕູນຊິສະຫຼຸບທ້າຍຄລິບເລີຍເນາະ. ໄປ. ໂອ້ ອ້າຍຊ່າງແດງເພິ່ນກຳລັງມາເຮັດວຽກຢູ່. ສະບາຍດີ. ສະບາຍດີ. ໂດຍ ສະບາຍດີເດີ ສະບາຍດີອ້າຍ ສະບາຍດີ. ໂດຍ ສະບາຍດີ ສະບາຍດີເອື້ອຍເດີ. ແມ່ນແລ້ວບໍ່ນີ້? ແມ່ນໆໆ ແມ່ ນແລ້ວເນາະ. ແມ່ນ ສະບາຍດີເດີ. ຍັງໜຸ່ມເນາະ ຍັງໜຸ່ມເນາະ. ເອີ ເນາະ. ໄປເບິ່ງໄກ່ທາງອ້າຍເພິ່ນ. ສະບາຍດີອີກຄັ້ງເດີ ທັກທາຍກ້ອງນະ. ໂດຍ ສະບາຍດີ. ໂອ້ ເພິ່ນບໍ່ນັ່ງດອກ ມີແຕ່ຂີ້ໄກ່. ໂດຍໆໆໆ ນັ່ງໄປຄັກໆ. ໂດຍໆໆ ບໍ່ແມ່ນວຽກອື່ນ ນ້ອງມາຫາອ້າຍ ກໍຄືທາງຜູ້ໃຫຍ່ເພິ່ນບອກໃຫ້ໄປຫານ້ອງຊິມ ກໍຄືໄປເບິ່ງເຮືອນນ້ອງຊິມ ອັນນ່າ ຢາກຮູ້ວ່າຄືມີໄມ້ແປ້ນ ໄມ້ເສັ້ນ ສັງກະສີ ມັນຖືກເທົ່າໃດຫັ້ນນະ. ບ່າວຕູນໄປເອງໄດ້ບໍ່? ກໍໄດ້ ແຕ່ວ່າມັນບໍ່ຖືກ ຊິປະມານວ່ານີ້ ເທົ່ານີ້ ເທົ່ານີ້ ມັນບໍ່ໄດ້ ມັນບໍ່ຖືກ ບໍ່ຄົບ ຫຼືເຫຼືອ ຈັ່ງຊີ້ນະ. ແມ່ນ ນ້ອງກໍເລີຍມາຫາອ້າຍຊ່າງແດງໄປນຳກັນ. ສະດວກໄປນຳນ້ອງບໍ່? ໄດ້ຢູ່ ໄດ້ຢູ່. ໂດຍ ມີແຕ່ວ່າຂໍອະນຸຍາດອ້າຍເວົ້າແຮງໆເດີ ເພາະວ່າບໍ່ມີໄມ ຂໍອະນຸຍາດເພິ່ນບໍ່ໄດ້ຍິນ. ຈ້າ ຈ້າ. ໂອເຄ ຄັນຊັ້ນກໍໄປນຳກັນເລີຍ ໄປ ໄປ ໄປ. ໂອເຄ ທຸກຄົນ ມີແຕ່ໄປເຈີຢູ່ເຮືອນນ້ອງຊິມເລີຍ ໄປເບິ່ງກັບອ້າຍຊ່າງແດງເລີຍວ່າ ທັງໝົດທັງມວນທີ່ເພິ່ນບອກໃຫ້ເບິ່ງມັນຖືກເທົ່າໃດ ເຮົາຈຶ່ງສາມາດກະວ່າມັນເທົ່ານັ້ນ ເທົ່ານັ້ນ ເທົ່ານີ້ເນາະ. ໄປເຈີຢູ່ຫັ້ນເລີຍ. ຕອນນີ້ກໍເຮົາມາຮອດເຮືອນນ້ອງຊິມແລ້ວ ມີແຕ່ຊິໄປທັກທາຍນ້ອງຊິມກ່ອນວ່າເພິ່ນເຮັດຫຍັງຢູ່ເນາະ. ດຽວນ້ອງຂຶ້ນໄປຫານ້ອງຊິມກ່ອນກໍໄດ້. ສະບາຍດີນ້ອງຊິມ ສະບາຍດີ. ອ້າວ ຫຍັບມາໃກ້ໆເບິ່ງ ໂທລະສັບອ້າຍບໍ່ໄດ້ຍິນສຽງເດ້. ສະບາຍດີບ່າວຕູນເດີ ສະບາຍດີ FC ທຸກຄົນ. ໂດຍ ໂດຍ ເຮັດຫຍັງຢູ່ນີ້? ກຳລັງມາເຂົ້າ. ກຳລັງມາເຂົ້າ. ໂດຍ. ໂອ້ ເນາະ ມາເຂົ້າ. ຮູ້ບໍ່ອ້າຍມາຫຍັງນີ້? ບໍ່ຮູ້ ບໍ່ຮູ້ເລີຍ. ບໍ່ ໂອ້ ບໍ່ຮູ້ເລີຍວ່າມາຫຍັງນະ. ກໍຄືຊິຮູ້ຢູ່ ມານຳອ້າຍຊ່າງນີ້ນະ. ເອີ ຄິດວ່າມາຂ່າວດີແລ້ວຂ່າວຮ້າຍ ບໍ່? ຕາມເບິ່ງນີ້ມານຳອ້າຍຊ່າງນີ້ ຄິດວ່າມາດີຫຼືມາຮ້າຍນະ? ບໍ່ ມາຂ່າວດີ. ຂ່າວດີ. ຄິດວ່າຂ່າວດີນີ້ແມ່ນຫຍັງ? ຂ່າວດີຫຍັງ? ບໍ່ຮູ້ເນາະ. ກໍຄືຈັ່ງຊີ້ ກໍຄືທາງມີຜູ້ໃຫຍ່ເພິ່ນ ເພິ່ນເຫັນຄລິບຂອງບ່າວຕູນນະ ເພິ່ນກໍເລີຍໃຫ້ບ່າວຕູນມາຖາມ ມາຫາ ມານຳກັນກັບອ້າຍຊ່າງນັ້ນແຫຼະ ອ້າຍແດງນັ້ນແຫຼະ ໃຫ້ມາເບິ່ງວ່າເຮືອນຂອງນ້ອງຊິມນີ້ ມັນຂາດເຫຼືອອີ່ຫຍັງແດ່ ແລ້ວກະຖ້າເຮົາຊິຊື້ນີ້ ເຮົາຊິຊື້ຈັກໂຕ ມັນຖືກຈັກອັນ ສົມມຸດວ່າເສັ້ນຖືກຈັກອັນ ດີໃຈບໍ່? ດີໃຈ. ເນາະ ກໍຄືຊິໄດ້ນີ້ແຫຼະ ຊິໄດ້ປ່ຽນແລ້ວ ຕົວນີ້ ນີ້ ຊິໄດ້ປ່ຽນແລ້ວນີ້ ຄິດວ່າໄດ້ ຊິໄດ້ປ່ຽນແລ້ວນີ້. ສ່ຳນີ້ແຫຼະ ອ້າຍມາແຈ້ງນ້ອງຕົວນີ້ແຫຼະ ມາແຈ້ງຂ່າວດີ ກໍຄືຊິໄດ້ນີ້ແຫຼະ ກໍບໍ່ຮູ້ວ່າໜ້າຕາເປັນແບບໃດ ສົມມຸດເພິ່ນໄດ້ຊ່ອຍຫຍັງ ກໍບໍ່ຮູ້ວ່າໜ້າຕາເປັນແບບໃດເນາະ ກໍມີແຕ່ລໍຖ້າເບິ່ງນຳກັນວ່າເພິ່ນຊິຊ່ອຍຫຍັງແດ່. ແຕ່ວ່າບ່າວຕູນກໍຊິສະເໜີແບບເບິດເລີຍ ຊິເວົ້າອັນນະເບິດເລີຍນະ ວ່າຢູ່ໃນເຮືອນນີ້ມີອັນນີ້ມີອັນນັ້ນ ແຕ່ກໍຊິເບິ່ງວ່າເພິ່ນຊິຊ່ອຍນ້ອງຊິມຫຍັງແດ່ ກໍລໍຖ້າເບິ່ງນຳກັນເນາະ. ຄືອ້າຍ ມີແຕ່ອ້າຍຊິລົມນຳອ້າຍຊ່າງກ່ອນ ຊິຖາມ ຊິ ນີ້ແຫຼະ ຂໍ້ມູນລາຍລະອຽດນີ້ນຳອ້າຍຊ່າງລາວຮູ້ເບິດ ອັນນະ ທັງຂະໜາດເຮືອນນ້ອງເທົ່ານີ້ ໄມ້ຖືກເທົ່າໃດ ສັງກະສີຖືກເທົ່າໃດ ເຫຼັກຕະປູຖືກເທົ່າໃດ ສົມມຸດວ່າເນາະ. ອາດຈະນ້ອຍອ້າຍມາໃໝ່ເດີ. ໄປລົມທາງຫຼັງບໍ່ອ້າຍ? ໄດ້ກໍໄດ້. ໂດຍ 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 ທາງຫຼັງເພື່ອບໍ່ໄດ້ຍິນສຽງ. ແມ່ນໆ. ໂດຍ ໄປທາງນີ້ເລີຍ. ເນາະ ກໍຄືນີ້ແມ່ນເຮືອນຂອງນ້ອງຊິມ. ເຮືອນນີ້ປະມານຈັກແມັດອ້າຍ? ເຮືອນນີ້ 5 ແມັດ 10. ຄວາມຍາວນີ້ 5 ແມັດ 10 ເນາະ. ໂດຍ. ອໍ ລວງກວ້າງຫັ້ນ 4 ແມັດ. ລວງກວ້າງ 4 ແມັດ. ແມ່ນ. ເນາະ ສຳລັບອ້າຍນີ້ ອ້າຍຄິດວ່ານີ້ ຖ້າເຮົາໄດ້ມ້າງອັນໃດອັນໜຶ່ງນີ້ ຕ້ອງໄດ້ມ້າງໝົດບໍ່? ເພາະວ່ານີ້ມັນເຊແລ້ວນີ້ ເສົານີ້ມັນເຊແລ້ວນີ້ ຍັງ ມັນກໍຈະມີສ່ວນ. ໂດຍ ໂດຍ ບໍ່ ນ້ອງຢາກໃຫ້ອ້າຍເບິ່ງຫັ້ນນະ ແບບວ່າ ຄືເສົານີ້ ເສົາໃດແດ່ຍັງໃຊ້ໄດ້? ສົມມຸດເຮົາຊິຊື້ນີ້ ຊື້ຕື່ມນີ້ຈັກເສົາ? ສົມມຸດຫັ້ນນະ. ໂຕນີ້ນີ້ແຫຼະມັນຊິບໍ່ໄດ້. ມີແຕ່ກົກດຽວນີ້ບໍ່? ແມ່ນ. ອັນອື່ນນີ້ໄດ້ເບິດເນາະ. ມັນໂດກນີ້ ມັນກໍເປັນຮູແນ່ນະ. ແມ່ນໆໆໆໆ ນີ້ ຄັນເຮົາອອກກໍຊິໄດ້ຫັກ ວ່ານະ. ເພາະວ່າມັນຜຸມັນພັງໝົດແລ້ວເດ້. ນີ້ແຫຼະ ນ້ອງຈຶ່ງມາຫາອ້າຍວ່າໃຫ້ອ້າຍເບິ່ງກ່ອນວ່າ ຄືເສົານີ້ມັນຈັກຕົ້ນທີ່ໃຊ້ໄດ້ ແລະ ຈັກຕົ້ນທີ່ໃຊ້ບໍ່ໄດ້ ເພື່ອເວລາຊື້ອີ່ຫຍັງ ເວລາແບບ ເວລາເຮົາແຈ້ງລາຍລະອຽດທາງຜູ້ໃຫຍ່ເພິ່ນ ເພິ່ນຊິເຂົ້າໃຈວ່າ ສ່ຳນີ້ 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 ສ່ຳນີ້ຫັ້ນນະ. ເອົາແທ້ກໍສອງຕົ້ນນີ້ແຫຼະປ່ຽນເນາະ. ປ່ຽນ ຄັນຊິປ່ຽນ ປ່ຽນສອງຕົ້ນເນາະ. ເຈົ້າ. ສຳລັບອີກສາມຕົ້ນນີ້ແມ່ນໂອເຄບໍ່? ຄິດວ່າຕົ້ນນີ້ໂອເຄບໍ່ອ້າຍນີ້? ກໍໂອເຄຢູ່. ແຕ່ແຕກຊື່ໆເນາະ ຄັນວ່າ ມັນນ້ອຍເດ້ ແຕ່ວ່າຄັນຕົ້ນເບື້ອງນັ້ນໂອເຄ ສາມຕົ້ນເບື້ອງນັ້ນ ແຕ່ວ່າຕົ້ນນີ້ຮູ້ສຶກວ່າບໍ່ໂອເຄແລ້ວເດ້ນີ້. ຂະໜາດບ່າວຕູນ ອັນນັ້ນຍັງຕີງເລີຍ ນະ. ເວົ້າຄືກັນ ອັນວ່າ ແບບຕາມອ້າຍຄິດເລີຍ ອັນນີ້ບ່າວຕູນກໍບໍ່ຮູ້ຊິຕັດສິນໃຈ ມີແຕ່ວ່າຕາມຊິຖາມອ້າຍຊ່າງເລີຍ. ຕາມອ້າຍຊ່າງຄິດວ່າຖືກປ່ຽນຈັກຕົ້ນເສົານີ້? ຕາມອ້າຍຊ່າງຄິດວ່າມີແຕ່ສອງຕົ້ນ. ສອງຕົ້ນເນາະ. ໂດຍ. ແຕ່ສະແດງວ່າຕົ້ນອັນນີ້ຍັງໃຊ້ໄດ້ເນາະ. ໃຊ້ໄດ້ ຍັງໃຊ້ໄດ້. ມັນຍັງແຂງໄດ້. ໂດຍ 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 ໂດຍ. ສົມມຸດວ່າກົບນີ້ມັນຊິບໍ່ນ້ອຍອີກບໍ່ນີ້? ຍັງຊິໄດ້ມ້າງໝົດຊັ້ນບໍ່? ແຕ່ວ່າ ໜ້າຈະລະ ຄິດວ່າ ເພາະວ່ານີ້ກໍຊິປ່ຽນນີ້ ເພິ່ນວ່ານີ້. ໂອ້ ນີ້ໆໆ ປ່ຽນນີ້ລາວຊິບໍ່ບອກໃຫ້ມ້າງໂຕນີ້ ມ້າງໝົດ ມ້າງແຕ່ໂຕນີ້ອອກ ແລ້ວກໍເອົາໄມ້ແປ້ນປູເລີຍ. ແມ່ນ ແນວນັ້ນຫັ້ນແຫຼະ. ແຕ່ວ່າເພິ່ນກໍໃຫ້ຖາມໂຕເສົານີ້. ແມ່ນ. ແຕ່ກໍຊິຫຍຸ້ງຄືກັນໄດ໋ ເພາະວ່າເຮົາໄດ້ປ່ຽນຊ່ອງເສົາຫັ້ນອອກ ກໍຕ້ອງໄດ້ມ້າງ. ມ້າງແຫຼະ ມ້າງ ອັນນີ້ຜັກກະຈາດນີ້ກໍມ້າງ ມ້າງແລ້ວກໍມາໃສ່ໃໝ່. ຄັນໄດ້ມ້າງມັນກໍຕ້ອງໄດ້ປ່ຽນໝົດແຫຼະ ຄານອີ່ຫຍັງມັນກໍເປື່ອຍໝົດແລ້ວເດ້. ແມ່ນ ກະໂດກໝົດແລ້ວເດ້ ເຮັດແນວໃດ. ນີ້ແຫຼະນ້ອງຈຶ່ງມາຖາມຫັ້ນນະ. ຄັນວ່າ ເພາະວ່າເຮືອນ ແຕ່ວ່າຄັນມີແຕ່ວ່າເຮົາບໍ່ມ້າງ ເຮົາມາສອດແຕ່ຕົງໃສ່ນີ້ກະເອົາໄມ້ແປ້ນປູ ແລ້ວກະເຮົາບໍ່ມ້າງກະບໍ່ເປັນຫຍັງ. ບໍ່ເປັນຫຍັງເນາະ. ຖ້າວ່າເຮົາມ້າງໝົດນີ້ມັນກະ ເຮົາມ້າງອອກ ໄມ້ເສັ້ນອີ່ຫຍັງນີ້ມັນກະຕ້ອງໄດ້ອອກໝົດ. ອອກໝົດທັງເບື້ອງນັ້ນບໍ່? ແມ່ນ. ທັງໄມ້ເສັ້ນອັນນີ້ເນາະ. ແມ່ນ. ນີ້ມ້າງອອກທາງນີ້. ໂດຍ ໂດຍ. ຄັນວ່າ ໂດຍ ໂດຍ ໄປປ່ຽນເສົາ. ແຕ່ວ່າຕາມທີ່ອ້າຍຊ່າງຄິດນີ້ແມ່ນວ່າ ຄັນຈະໄດ້ປ່ຽນແທ້ໆນັ້ນ ມັນປ່ຽນແຕ່ຊ່ອງຫັ້ນ ຖ້າແມ່ນໄດ້ມ້າງອອກເບິດ ມັນຈະປ່ຽນໄດ້ເບິດເລີຍ. ແມ່ນ. ອໍ ເນາະ ໂອເຄ ແລ້ວເສັ້ນເດ້ ເສັ້ນອັນນີ້ ເສັ້ນນີ້ນະ ເສັ້ນນີ້ ປະມານຈັກເສັ້ນ? ແປດ ລວມທັງໂຕເທິງເລີຍ. ບໍ່ ລວມທັງໂຕເທິງ. ແມ່ນ. ອັນນັ້ນບໍ່ໄດ້ລວມເດ້ ເພາະວ່າເຮົາກໍລວມເປັນໂຕລຸ່ມ. ອໍ ສະເພາະແຕ່ໂຕລຸ່ມບໍ່? ແມ່ນ. ແຕ່ວ່າເພິ່ນໃຫ້ຖາມເລີຍຕົວນັ້ນ. ຖາມເລີຍຜູ້ເທິງ. ແມ່ນໆ ກໍຖືກຢູ່. ທາງນີ້ແປດ ແປດ 9 10 11 12 3 4 ເຊັນ. ປະມານ 14 ເຊັນເນາະ. ແມ່ນ. ປະມານຈັກແມັດເສັ້ນມັນເຖິງຫັ້ນ? ທາງເທິງນີ້ 6 ແມັດ. 6 ແມັດ. ມັນມີຢູ່ບໍ່ເສັ້ນ 6 ແມັດບັດນີ້? ຄັນບໍ່ຕໍ່ກັນເນາະ ຕໍ່ກັນ 6 ແມັດ. ພໍດີ ທັງໝົດນີ້ແມ່ນ 14 ເຊັນ. ເຈົ້າ. ອັນນີ້ແມ່ນສຳລັບເສັ້ນ 14 ເຊັນ. ໂອເຄ ສຳລັບແປ້ນປູເດ້ ອ້າຍຄິດວ່າເທົ່າໃດອັນນີ້? ແປ້ນປູນີ້ຖືກ 30 ແຜ່ນ. ປະມານ 30 ແຜ່ນເນາະ. ແຕ່ວ່າມາໄລ່ວ່າເຮົາມາປູນີ້ກໍ 26 ແຜ່ນ. ໂດຍໆ ແຕ່ເຮົາຊິຍິງປັນລົມເດ້ມັນ. ແມ່ນໆ ມີປັນລົມອີກເນາະ. ເຮົາມາໄລ່ ເຮົາໄລ່ ຖືກແລ້ວ ຖືກແລ້ວ. ໂດຍໆ ຖືກແລ້ວ ຖືກແລ້ວ. ສະແດງວ່າແປ້ນນີ້ 30 ແຜ່ນ. ເຈົ້າ. ໄມ້ເສັ້ນ 14 ເສັ້ນ. ເຈົ້າ. ອັນນີ້ໄລ່ເຜື່ອແລ້ວບໍ່ ຫຼືວ່າໄລ່ແບບພໍດີເລີຍ? ໄລ່ສ່ຳພໍດີເດ້. ຄືແບບໄລ່ເຜື່ອເລີຍ ເປັນຫຍັງເນາະ? ໄລ່ເຜື່ອເລີຍ 15 ເອົາ 15 ເຊັນ 15 ເຊັນ ເພື່ອໄລ່ເຜື່ອນະ. ໂດຍໆ ອັນນີ້ສະເພາະເສັ້ນ ເອີ້ນວ່າເສັ້ນໜ້າຫຍັງນະ ເສັ້ນທີ່ຊິໃສ່ນະ? ໃສ່ນີ້ບໍ່? ແມ່ນ. ກໍໜ້າສ່ຳກັນນີ້ແຫຼະ ໜ້າ 5 ຄູນ 10. ອໍ 5 ຄູນ 10. ເຈົ້າ. ໂດຍໆ ແຂງດີ. ແລ້ວກະຕີນເສົາ ບາດນີ້ອ້າຍເຄີຍຊື້ ຄິດວ່າຊິໃສ່ຕີນເສົາໂຕຍາວບໍ່ ຫຼືວ່າໂຕສັ້ນທຳມະດາແນວນີ້ ສ່ຳນີ້ບໍ່? ເອົາປະມານ 50 ສູງ. ສູງ 50 ມັນບໍ່ສູງໂພດບໍ່? 50 ນີ້ສູງເຮົາຂຸດລົງ. ໂດຍໆ ຕີນເສົານີ້ສູງແມັດ 50. ຄັນວ່າມັນບໍ່ສູງກໍຄືຈັ່ງຊັ້ນ ມັນຈະລົງເປື່ອຍ ນ້ຳມັນ ສ່ຳມັນ ຕີນເສົານ້ອງເດີມ ໂຕເບື້ອງນີ້ ເບື້ອງຕ່ຳນີ້ ເບື້ອງໜ້າ ເບື້ອງໜ້າ. ແມ່ນເບື້ອງໜ້ານີ້. ແມ່ນ. ໂຕນັ້ນ 50 ບໍ່? ອໍ ໂຕນັ້ນ 50 ຕີນເສົານ້ອງເດີມ ຫຼືວ່າສ່ຳຕີນເສົາອ້າຍນ້ອຍບໍ່? ສ່ຳນັ້ນແຫຼະ ສ່ຳຕີນເສົາອ້າຍນ້ອຍນີ້ 30 ໄດ໋. 30 ບໍ່? ມັນຕ່ຳສ່ຳນີ້. ແມ່ນ ນີ້ 50 ເອົາສ່ຳນີ້. ເອີ ນີ້ໆໆ ເດ້ ໂຕນີ້ບໍ່ 50? ແມ່ນ. ສ່ຳນ້ອງເດີມບໍ່ນີ້? ບໍ່ ນ້ອງເດີມຍາວກວ່າ. ນ້ອງເດີມຍາວເດ້ຫັ້ນເດ້. ນ້ອງເດີມຍາວກວ່າ. ໂຕນີ້ເທົ່າໃດນີ້ 30? 50 ແລ້ວນີ້. 50 ບໍ່? ຂອງອ້າຍນ້ອຍເດ້? ແມ່ນ ຂອງນ້ອຍ 30. 30 ແລ້ວຂອງນ້ອງເດີມເບື້ອງນີ້ເດ້? ຂອງນ້ອງເດີມ 70. 70 ພໍດີເບື້ອງລຸ່ມໂຕສອງຕົ້ນຫັ້ນ. 70. ໂຕເບື້ອງຕົ້ນ ເບື້ອງລຸ່ມຫັ້ນນະ ເບື້ອງນັ້ນ ໂຕສູງຫັ້ນນະ. ເບື້ອງໂຕສູງບໍ່? ແມ່ນ. ສູງ 80. ແລະອ້າຍຄິດວ່າໃນສ່ຳນັ້ນກັບສ່ຳນີ້ ໂຕໃດງາມ? ເພາະວ່າເຮືອນເຮົາ ເຮືອນສ່ຳນີ້ເຮົາກໍເອົາປະມານນີ້. ແມ່ນ ເພາະວ່າເຮືອນນ້ອຍໆເນາະ. ມັນກໍ ພາຍຸມານີ້ໄປເລີຍເດ້ເນາະ. ແມ່ນ ພາຍຸມາໄປເລີຍເດ້ ຄັນເອົາສູງ. ໂອເຄ ສະແດງວ່າຕີນເສົານີ້ແມ່ນ 50 ຕີນເສົາ 50 ເນາະ. ກໍມີແຕ່ວ່າກໍນ້ອງກໍຊິໄດ້ແຈ້ງທາງຜູ້ໃຫຍ່ເພິ່ນ ເຈົ້າ ວ່າເທົ່ານີ້ເທົ່ານັ້ນ ໄມ້ ນຳອ້າຍມີລະບໍ່ໄມ້ຫັ້ນນະ? ສົມມຸດວ່າເພິ່ນສັ່ງໃຫ້ຊື້ເລີຍ ນຳອ້າຍພໍມີລະບໍ່ໄມ້? ມີເນາະ. ຄົບເລີຍບໍ່ໄມ້ສຳລັບເຮືອນນີ້? ໄມ້ແປ້ນໄມ້ຫຍັງ? ຄົບ. ໄມ້ແປ້ນໄມ້ຫຍັງກໍມີເນາະ. ໂອເຄ ກໍສະບາຍຊັ້ນ ກໍຊິເອົານຳອ້າຍເລີຍຈັກໜ້ອຍ. ເລື່ອງລາຄົມລາຄາກໍຄ່ອຍວ່າກັນໃໝ່ອີກໂຕນີ້. ແຕ່ວ່າເບື້ອງຕົ້ນນີ້ກໍຊິໄດ້ແຈ້ງທາງຜູ້ໃຫຍ່ເພິ່ນ ໃຫ້ເພິ່ນໄດ້ຮັບຮູ້ຫັ້ນນະ ວ່າເຮືອນນ້ອງຊິມນີ້ ເຮົາຕ້ອງອອກເທົ່າໃດແດ່ ແລ້ວກໍຊື້ເທົ່າໃດແດ່ ຊື້ມາຕື່ມຫັ້ນນະ. ກໍຄືທາງອ້າຍແຕງເພິ່ນເວົ້າແລ້ວເມື່ອກີ້ນີ້ ກໍແຕ່ສອງຕົ້ນເສົາເນາະ. ເສົາກໍມີແລ້ວນຳອ້າຍເນາະ. ມີ. ມີ. ສຳລັບວ່າເບື້ອງເທິງນີ້ ອ້າຍຄິດວ່າແນວໃດເບື້ອງເທິງນີ້? ນີ້ເບື້ອງເທິງນີ້ ມັນກໍຕ້ອງໄດ້ປ່ຽນໝົດແຫຼະເນາະ. ແມ່ນ ຖ້າໄດ້ມ້າງອອກສັງກະສີ ຕ້ອງໄດ້ປ່ຽນເບິດເລີຍເນາະ. ແມ່ນ. ເປັນຫຍັງຕ້ອງໄດ້ປ່ຽນເບິດເລີຍ? ເພາະວ່າໄມ້ຂາວເຮົາມັນກໍເປື່ອຍ ມັນບໍ່ຮອດ. ອໍ ເນາະ. ບາງຢ່າງນີ້ໄລ່ພຽງແຕ່ທາງລຸ່ມນີ້ ທາງພື້ນເນາະ. ແມ່ນ ທາງພື້ນນີ້ 8 ເຊັນ ເອົາມາໄລ່ໃສ່ ບັດນີ້ມາໄລ່ທາງເທິງອີກ ມັນກໍຖືກ 8 ເຊັນຄືກັນ. ໂດຍ ແນ່ນອນແຫຼະ ເພາະວ່າປ່ຽນຫຼັງຄາກໍຕ້ອງໄດ້ປ່ຽນເສັ້ນເລີຍ ຄັນບໍ່ປ່ຽນເນາະ ມັນກໍຈັກຊິຈັ່ງໃດເນາະ. ແມ່ນ. ເພາະວ່າເຮືອນມັນໂບກໄປໝົດແຫຼະ. ໂດຍ ເນາະ. ມາກໍເສົາສອງຕົ້ນຫັ້ນ ມັນກໍຢາກຫັກແລ້ວເດ້ ມັນເຊໆ. ໂດຍ ສະແດງວ່າຕອນນີ້ກໍສະຫຼຸບໄດ້ແລ້ວວ່າ ເສົາແມ່ນເອົາແຕ່ສອງ ເພາະວ່າປ່ຽນສອງຫັ້ນນະ. ເສັ້ນແມ່ນເອົາສະເທົ່າໃດລະ 14 ເຜື່ອເປັນ 15 ເລີຍ. 16. 16 ເອີ 16 ເຜື່ອເນາະ ເຜື່ອເນາະ. ເຈົ້າ. 16 ແລ້ວກະໄມ້ແປ້ນປູ 30 ແຜ່ນ. ອ້າຍວ່າ 30 ແຜ່ນ ເພື່ອປັນລົມເດ້. ໂດຍ ເພື່ອປັນລົມນຳແດ່. ສຳລັບເສັ້ນກໍແມ່ນເສັ້ນເທິງກັບເສັ້ນລຸ່ມເນາະ. ໂດຍ ແລ້ວກໍເສັ້ນຂ້າງນີ້ບໍ່ມີບໍ່? ເສັ້ນຂ້າງນີ້ ເສັ້ນຂ້າງບໍ່? ແມ່ນໆ ໂຕນີ້ ມັນກໍ ໂຕນີ້ ໂຕນີ້ກໍສຳຄັນແລ້ວນີ້ ມັນຊິຫັກແລ້ວນີ້. ແມ່ນໆ ໂຕນີ້ ຕ້ອງໄດ້ປ່ຽນ 4 ແມັດ. ໂອ້ ສຳລັບອ້າຍ ອ້າຍຄິດວ່າປ່ຽນເບິດເລີຍບໍ່ ຫຼືວ່າມີແຕ່ອັນນີ້ ມີແຕ່ໂຕເສັ້ນນີ້? ມີແຕ່ເສັ້ນນີ້ ເພາະວ່າ ສຳລັບເສັ້ນຂ້າງແມ່ນໜຶ່ງ ແມ່ນ ຂ້າງນັ້ນມັນໃຫຍ່ໝົດເລີຍເດ້. ມັນໄດ້ຄວາມໜາໝົດເລີຍ. ໂດຍ ແຕ່ໝໍ້ນີ້ມັນນ້ອຍ ໝໍ້ນີ້. ໂດຍ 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 ໂອເຄ ສຳລັບຕອນນີ້ກໍຄື ອ້າຍລອງສະຫຼຸບເລີຍ ມີຫຍັງແດ່ທີ່ປ່ຽນ ທີ່ໃສ່ມາໃໝ່ ແລ້ວກໍເທົ່າໃດ ເທົ່າໃດ? ທີ່ປ່ຽນນີ້ກໍ ຄາງໂຕໜຶ່ງເນາະ. ຄາງໂຕໜຶ່ງ. ເຈົ້າ ແລ້ວກໍຂ່າວແປດໂຕ. ຂ່າວແປດໂຕ ຮາວ ຮາວ ຮາວບໍ່? ບໍ່ແມ່ນ ຂ່າວ ຂ່າວ ໂຕໃດກໍເອີ້ນຂ່າວ? ນີ້ແຫຼະ ໝ່ອງສັງກະສີນີ້. ໂອ້ ໂຕເທິງຫັ້ນບໍ່? ເຈົ້າ ເຈົ້າ. ໂອ້ ໂດຍ ແປດໂຕ. ແມ່ນ ໂດຍ ແປດໂຕ ລວມກັບໂຕນີ້ບໍ່? ລວມໝົດນີ້ມັນຖືກຢູ່ 16. 16 ແລ້ວກໍ 17 ກັບໂຕນີ້. ສຳລັບເສັ້ນນີ້ແມ່ນລວມເປັນ 17. ແມ່ນ. ເສັ້ນອັນນີ້ ເສັ້ນ ເຂົາເອີ້ນວ່າເສັ້ນຫຍັງອັນນີ້? ອັນນີ້ຕົງ. ເສັ້ນຕົງເນາະ. ແມ່ນ. ເສັ້ນຕົງ 16 ບາດນີ້ເສັ້ນຂ້າງໜຶ່ງ ເປັນ 17. ແມ່ນ. ບາດນີ້ໄມ້ແປ້ນ ໄມ້ແປ້ນ 30 ແຜ່ນ. 30 ສັງກະສີ ສັງກະສີ 24 ແຜ່ນ. 24 ຫຼືວ່າເອົາເຜື່ອເລີຍ 25. ເຈົ້າ ເຈົ້າ. ເອົາເຜື່ອ 25 ເລີຍ. 25 ກໍດີ. ວ່າເອົາເຜື່ອນະ ຢ້ານວ່າມັນ ແມ່ນ ຢ້ານວ່າມັນບໍ່ພໍ ກໍຕ້ອງໄດ້ຊື້ຄືເກົ່າ ກໍເອົາເຜື່ອເລີຍເນາະ. ແຕ່ວ່າສ່ຳນັ້ນກໍມາດຕະຖານແລ້ວ ຄິດວ່າ 25 ເນາະ. ແຕ່ວ່າ ຮຽບຮ້ອຍເນາະ ການມາຖາມອ້າຍຊ່າງເຮົາກໍຮຽບຮ້ອຍ ເພິ່ນໃຫ້ຂໍ້ມູນຢ່າງລະອຽດເນາະ ວ່າໄດ້ປ່ຽນຫຍັງແດ່ ໄດ້ເອົາຫຍັງແດ່ເນາະ. ໂອເຄ ກໍຂອບໃຈຫຼາຍໆເດີອ້າຍເດີ ທີ່ໃຫ້ເວລາ ນ້ອງລົບກວນເວລາອ້າຍ ອ້າຍເຮັດວຽກຢູ່ພຸ້ນມື້ກີ້ນີ້. ເຈົ້າ ໂດຍ ນ້ອງມາຊື່ໆ ບໍ່ມີຫຍັງເດີອ້າຍເດີ. ເປັນຫຍັງ ບໍ່ເປັນ ໂດຍ ມາຫາອ້າຍຊື່ໆ ແຕ່ວ່າຖ້າມີຄວາມຄືບໜ້າຫຍັງເນາະ ນ້ອງກໍໄດ້ຊິຕິດຕໍ່ຫາອ້າຍເດີ. ເຈົ້າ ເຈົ້າ ກໍຊິໄດ້ແຊັດຫາທາງນັ້ນແຫຼະ ທາງເຟສ. ໂດຍ ຂອບໃຈຫຼາຍໆ ຂອບໃຈຫຼາຍໆເດີ. ໂດຍ ເອົາ ໂດຍ ໂດຍ ເນາະ ຂ່າວດີ ຂ່າວດີ ນ້ອງຊິມ ຍິ້ມ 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 ຍິ້ມໃຫ້ຫຼາຍໆໂລດ ຍິ້ມຫຼາຍໆໂລດ. ໄປຢູ່ເທິງເຮືອນເບາະ ຢູ່ພຸ້ນ ຢູ່ພຸ້ນ ຢູ່ພຸ້ນ. ຊິໄປຖາມຄວາມຮູ້ສຶກແນວໃດແດ່ເນາະ. ຢູ່ນີ້ແຫຼະ ນະ ໂອ້ ງາມຂຶ້ນ ງາມຂຶ້ນດຽວນີ້ນະ ເນາະ. ນ້ອງຊິມຄົນງາມ ບ່າວເຢດຄົນຫຼໍ່ເນາະ ອ້າຍຄົນຫຼໍ່ກໍເບິ່ງລູກ ພີ່ນ້ອງເອີຍເນາະ. ຈັ່ງໃດ ຮູ້ສຶກຈັ່ງໃດແດ່ ທີ່ມີທາງຜູ້ໃຫຍ່ເພິ່ນ? ຮູ້ສຶກດີໃຈ. ດີໃຈເນາະ. ໂດຍ. ຄິດຢູ່ບໍ່ ມີເພິ່ນຊິເບິ່ງເຮືອນເຮົາ ຄິດຢູ່ບໍ່? ບໍ່ຄິດເລີຍເນາະ ບໍ່ມີໃຜຄິດດອກ ເພາະວ່າບໍ່ແມ່ນພີ່ນ້ອງເຮົາ. ໂດຍ. ຜູ້ໃຫຍ່ກໍບໍ່ແມ່ນພີ່ນ້ອງເຮົາ ບໍ່ແມ່ນພໍ່ເຮົາ ບໍ່ແມ່ນແມ່ເຮົາ ແຕ່ວ່າເພິ່ນເປັນຜູ້ມີນ້ຳຈິດນ້ຳໃຈຢ່າງງາມ ເພິ່ນຫັ້ນນະ. ບ່າວຕູນກໍມາຊື່ໆເດີນ້ອງຊິມເດີ ບໍ່ມີຫຍັງໃດ. ໂດຍ ບໍ່ເປັນຫຍັງ. ມານີ້ແຫຼະ ກໍຄືມາເອົາຂໍ້ມູນນຳອ້າຍຊ່າງ ເພາະວ່າທາງຜູ້ໃຫຍ່ເພິ່ນບອກໃຫ້ເອົາຂໍ້ມູນທາງເຮືອນນ້ອງຊິມນີ້ແຫຼະ ວ່າມັນຖືກຫຍັງແດ່ນະ. ແຕ່ບ່າວຕູນກໍໄດ້ມາເອົາຂໍ້ມູນນຳອ້າຍຊ່າງມື້ກີ້ນີ້ ຖາມນຳອ້າຍຊ່າງ ອ້າຍຊ່າງແດງເນາະ. ສຸດທ້າຍນີ້ກໍຢາກໃຫ້ນ້ອງຊິມຂອບອົກຂອບໃຈທາງຜູ້ໃຫຍ່ ແລ້ວກໍອວຍໄຊໃຫ້ພອນທາງຜູ້ໃຫຍ່ເພິ່ນເນາະ. ຂອບອົກຂອບໃຈຫຼາຍໆເດີ. ເວົ້າແຮງເດີ ຢ້ານຜູ້ໃຫຍ່ເພິ່ນບໍ່ໄດ້ຍິນ. ຂອບອົກຂອບໃຈຫຼາຍໆເດີ ຜູ້ໃຫຍ່ໃຈບຸນ ທີ່ເມດຕານ້ອງຊິມ ທີ່ ໂດຍ ໂດຍ. ຂໍສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ. ໂດຍ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ໂດຍ. ນອນໃຫ້ໄດ້ເງິນໝື່ນ ຕື່ນໃຫ້ໄດ້ເງິນແສນ. ຂໍສຸຂະພາບແຂງແຮງ. ໂດຍ. ສາທຸ. ໂດຍ ສາທຸເນາະ. ຫຍັບມາພີ້ເບິ່ງ ຊິຖ່າຍຮູບ ຢູ່ນີ້ກ່ອນ. ຮູ້ສຶກບໍ່ຢາກແຈ້ງປານໃດເດ້ເນາະ. ມາຢູ່ຫັ້ນແຫຼະ. ໂອເຄ ຮຽບຮ້ອຍ. ເອົ້າ ແຕ່ວ່າອ້າຍຊິໄດ້ກັບກ່ອນເດີ. ໂດຍ. ມາຊື່ໆເດ້ ບໍ່ມີຫຍັງເດ້. ເປັນຈັ່ງໃດກໍ ຖ້າມີຄວາມຄືບໜ້າຫຍັງ ອ້າຍກໍຊິໄດ້ມາຫາໃໝ່ເນາະ. ກັບກ່ອນ ກັບກ່ອນ. ໂດຍ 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 ເນາະ. ໂອເຄທຸກຄົນ ເມື່ອກີ້ນີ້ກໍເປັນການ ແລ້ວກໍມາຫານ້ອງຊິມ ແລ້ວກໍມາຫາອ້າຍຊ່າງເນາະ. ກໍຄືທາງຜູ້ໃຫຍ່ເພິ່ນບອກໃຫ້ມາຫາ ເພາະວ່າທາງຜູ້ໃຫຍ່ເພິ່ນກໍຢາກ ກໍເອີ້ນວ່າມີ ຢາກຊ່ວຍເຫຼືອນ້ອງຊິມເນາະ. ກໍບໍ່ຮູ້ວ່າເພິ່ນຊິຊ່ອຍຫຍັງແດ່ ແຕ່ວ່າບ່າວຕູນກໍໄດ້ຖາມຫຼາຍຢ່າງແຫຼະນ້ອງຊິມ ບໍ່ວ່າແຕ່ສັງກະສີ ໄມ້ເສັ້ນ ໄມ້ເສັ້ນຕົງ ໄມ້ເສັ້ນຄ້າງ ແລ້ວກໍເສົາ ແລ້ວກໍຕີນເສົາເນາະ ທີ່ບ່າວຕູນໄດ້ຖາມ ແລ້ວກໍເອີ້ນທາງອ້າຍຊ່າງແດງມານຳເນາະ. ກໍຄືມີຢູ່ສັງກະສີ 25 ແຜ່ນ ອັນນີ້ແມ່ນເຜື່ອເລີຍ. ທາງອ້າຍຊ່າງກໍບອກວ່າ 24 ແຕ່ວ່າເຜື່ອເລີຍ ເຜື່ອເປັນ 25 ເນາະ. ແລ້ວກໍໄມ້ເສັ້ນ ກໍຄືໄມ້ເສັ້ນ ເສັ້ນເທິງ ແລ້ວກໍເສັ້ນລຸ່ມນີ້ ລວມທັງໝົດຢູ່ 16 ເນາະ 16 ເສັ້ນ. ອັນນີ້ແມ່ນເສັ້ນຕົງເນາະ. ແລ້ວກໍມີເສັ້ນຄ້າງອີກ ເພາະວ່າຕ້ອງໄດ້ປ່ຽນ ເພາະວ່າມັນເນົ່າແຮງແລ້ວ ເບື້ອງໜ້າມັນເນົ່າແຮງແລ້ວ ກໍຕ້ອງໄດ້ປ່ຽນອີກ ເສັ້ນຄ້າງກໍເສັ້ນໜຶ່ງ ລວມເປັນ 17 ເສັ້ນເນາະ. ແລ້ວກໍແປ້ນປູ ຖືກຢູ່ 30 ແຜ່ນ ເພິ່ນວ່າເນາະ ທາງອ້າຍຊ່າງເພິ່ນວ່າ 30 ແຜ່ນ ເພື່ອວ່າປູແດ່ ແລ້ວກໍເຮັດປ້ານລົມແດ່ ເພິ່ນວ່າເນາະ. ກໍແມ່ນຄວາມເພິ່ນເນາະ. ໂອເຄ ສຳລັບຄລິບນີ້ກໍບ່າວຕູນຊິຂໍຈົບຄລິບຢູ່ບ່ອນນີ້ເລີຍເດີເນາະ. ຂໍຂອບອົກຂອບໃຈທ່ານຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບເນາະ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີເດີເນາະ. ເຈີກັນໃນຄລິບຕໍ່ໄປ. ບາຍບາຍ.